ວ່າການກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມສະຫຼຸບມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ວັນທີ 31 ມີນາ 2026 ໂດຍການເປັນປະທານຂອງ ພົນຈັດຕະວາ ອະນຸເດດ ຄູນຄຳ ຄະນະພັກກະຊວງ, ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກຫ້ອງວ່າການ, ຄະນະພັກກົມ, ຫ້ອງ ແລະ ເລຂາ, ຮອງເລຂາໜ່ວຍພັກ ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ພົນຈັດຕະວາ ອະນຸເດດ ຄູນຄຳ ໄດ້ເຜີຍແຜ່ເຊື່ອມຊຶມເອກະສານຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ ແລະ ເອກະສານຄຳແນະນຳກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ. ໂອກາດນີ້ ພັນເອກ ສະໝານ ດວງປັນຍາ ຮອງປະທານກວດກາພັກຫ້ອງວ່າການ, ເລຂາໜ່ວຍພັກຫ້ອງການເມືອງ ໄດ້ຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ຮູ້ວ່າ ທົ່ວຫ້ອງວ່າການກະຊວງປ້ອງກັນຄວາມສະຫງົບມີສະມາຊິກພັກທີ່ໄດ້ຈັດແບ່ງຕົວຈິງ 272 ສະຫາຍ, ຍິງ 90 ສະຫາຍ. ໃນນີ້ປະເພດແຂງຈຳນວນ 271 ສະຫາຍ, ຍິງ 90 ສະຫາຍ, ປະເພດກາງ ໜຶ່ງສະຫາຍ ແລະ ສາມາດຄັດເລືອກໜ່ວຍພັກທີ່ຂຶ້ນກັບອົງຄະນະພັກຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ສີ່ໜ່ວຍ. ຈາກນັ້ນຕາງໜ້າໜ່ວຍພັກໄດ້ຂຶ້ນຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປອີກດ້ວຍ.